ປັນແນວໃດເອື້ອຍ ທາງຄອບຄົວຂອງເພິ່ນນີ້ ເພິ່ນທຸກອີ່ຫຼີບໍ່? ແມ່ນ ທຸກອີ່ຫຼີ. ທຸກອີ່ຫຼີເນາະ. ແມ່ນ. ເຂົ້າກິນກໍຍັງບໍ່ມີ. ເຂົ້າກິນກໍຍັງບໍ່ມີ. ໂດຍ. ໂດຍ ໂດຍ. ຄັນມີບາງມື້ກິນ ບາງມື້ບໍ່ໄດ້ກິນ. ບາງມື້ກໍກິນ ບາງມື້ກໍບໍ່ໄດ້ກິນ. ແມ່ນ. ທາງຄອບຄົວເພິ່ນນີ້ມີຈັກຄົນ? ເຈັດ. ແລ້ວຊິມາໜຶ້ງມື້ນີ້ບໍ່ນີ້ນະ ຫຼືວ່າເອົາໄວ້ກິນມື້ອື່ນນີ້ນະ? ເອົາໄວ້ກິນມື້ອື່ນ. ໄວ້ກິນມື້ອື່ນ. ໂດຍ. ແລ້ວຊິກິນຕອນແລງນີ້ເດ້ຊະ? ອົດ. ອົດ. ໂດຍ ໂດຍ. ເຈົ້າບໍ່ໄດ້ມີບໍ່ ກະຕິບເປັນອັນນີ້ເດ້ ໃສ່ເອົາໃສ່ເຂົ້າຫະ? ບໍ່ມີ. ບໍ່ມີເລີຍ. ໂດຍ. ກະຕິບເຂົ້າຊິໃສ່ກໍຍັງບໍ່ມີ. ອ່ະເນາະ ພີ່ນ້ອງເອີຍ ເປີດຄລິບເປີດພາບມາມື້ນີ້ກໍຢູ່ແປກຫູແປກຕາແດ່ເນາະ ພີ່ນ້ອງເອີຍ. ເຂົ້າມາບ້ານອາລອນ ພີ່ນ້ອງເອີຍ ເລີຍບ້ານອາໄລນ້ອຍມາໜ້ອຍໜຶ່ງເນາະ. ເຂົ້າມາຫາທາງຄອບຄົວໜຶ່ງ ພີ່ນ້ອງເອີຍ ທີ່ທາງລຸງເຮີມເພິ່ນໄດ້ເຂົ້າມາແລ້ວກັບບ່າວຕຽງທອງເນາະ. ມີທາງບ່າວບຸນຄົງເພິ່ນແນະນຳມາເນາະ. ມີເຂດໄອ້ແມ່ໝ້າຍ ໂອ້ ເຂດແມ່ໝ້າຍເນາະ ພີ່ນ້ອງເອີຍ. ພໍ່ເພິ່ນເສຍປະ ຕາຍປະ ພີ່ນ້ອງເອີຍ ໃຫ້ຢູ່ກັບແມ່ ຢູ່ກັນສາມຄົນບໍ ຫຼືຈັ່ງໃດນີ້ແຫຼະ ພີ່ນ້ອງເອີຍ. ວ່າໄລກໍຍັງບໍ່ຮູ້ລາຍລະອຽດປານໃດເນາະ. ດຽວເຂົ້າໄປຖາມທາງນ້ອງເພິ່ນອີກທີ ພີ່ນ້ອງເອີຍ. ກະຢູ່ບ້ານອາຫຼອນ ເມືອງເຊໂປນເຮົານີ້ແຫຼະເນາະ. ແຂວງສະຫວັນນະເຂດນີ້ແຫຼະ ເລີຍບ້ານນ້ອງໄຊເພິ່ນຂຶ້ນມາໜ້ອຍໜຶ່ງ ພີ່ນ້ອງເອີຍ. ບ່າວບຸນຄົງແນະນຳມາວ່າເຮືອນຫຼັງນີ້ກະຖືວ່າເຂົ້າຂາດແດງແກງຂາດໝໍ້ຄືກັນເນາະ ພີ່ນ້ອງເອີຍ. ບໍ່ມີເຂົ້າກິນ ພີ່ນ້ອງເອີຍ. ລົມ ພີ່ນ້ອງເອີຍ ຄືຝົນຊິຕົກອີກແລ້ວມື້ນີ້ກະ ພີ່ນ້ອງເອີຍ. ລົມວິວໆຢູ່ ປູກໝາກມ່ວງ ໝາກມ່ວງຫ່ຽວຕົກ ບໍ່ແມ່ນໝາກມ່ວງສຸກຕົກ ພີ່ນ້ອງເອີຍ. ລຸງໜວດຫາເກັບກິນໝາກມ່ວງຫ່ຽວຢູ່ ພີ່ນ້ອງເອີຍ. ບໍ່ແມ່ນເພິ່ນຫິວເຂົ້າອີກແລ້ວບໍ່ ພີ່ນ້ອງເອີຍ. ຫາໄລ່ເກັບໝາກມ່ວງຫ່ຽວກິນຢູ່ເນາະ. ຝົນຊິຕົກອີກແລ້ວ ພີ່ນ້ອງເອີຍ ຕົກຮຳອີກແລ້ວ. ກ່ອນຊິເດີນທາງກັບບ້ານ ພີ່ນ້ອງ ກໍໄດ້ແວະເຂົ້າມາບ້ານອາດອນເນາະ. ເຊິ່ງເຂດທີ່ວ່າທາງລຸງເຮີມເພິ່ນໄດ້ເຂົ້າມາຫາມື້ນັ້ນແຫຼະ ພີ່ນ້ອງເອີຍ. ບ່າວບຸນຄົງເພິ່ນກໍພາມາອີກ ພີ່ນ້ອງເອີຍ. ກໍເລີຍເຂົ້າມາກັບລຸງໜວດ ບ່າວບຸນ ພີ່ນ້ອງເອີຍ. ເຂົ້າມາຫາທາງນ້ອງເພິ່ນກ່ອນ ພີ່ນ້ອງ ບໍ່ຮູ້ວ່າຊື່ຫຍັງເນາະ ດຽວຈັ່ງເຂົ້າໄປຖາມກັນອີກທີ ພີ່ນ້ອງເອີຍ. ໄປ ດຽວເຂົ້າໄປຫາທາງນ້ອງເພິ່ນກັນເລີຍ. ເອົາໄປເນາະ ພີ່ນ້ອງເອີຍ. ນີ້ແຫຼະເປັນເຮືອນຂອງນ້ອງເພິ່ນເນາະ ພີ່ນ້ອງເອີຍ. ເປັນເຮືອນຊານຂອງນ້ອງ ນ້ອງຈັກນ້ອງຫຍັງແຫຼະ. ກະ ພີ່ນ້ອງ ເຮືອນຊານເພິ່ນກະເນາະ ບໍ່ຮູ້ວ່າຢູ່ກັນຈັກຄົນ ພີ່ນ້ອງເອີຍ. ແຕ່ວ່າເບິ່ງໃນຄລິບນະ ເຫັນເພິ່ນນັ່ງຢູ່ສາມຄົນ ພີ່ນ້ອງເອີຍ. ແຕ່ວ່າໄດ້ຍິນທາງເອື້ອຍເພິ່ນຢູ່ໃນບ້ານນີ້ ເພິ່ນເວົ້າວ່າເຈັດຄົນພຸ້ນເດ້ ພີ່ນ້ອງເອີຍ ຄອບຄົວເພິ່ນເນາະ. ຝົນຕົກລົງມາມື້ແລງນີ້ກໍຮຽບຮ້ອຍແລ້ວນີ້ ພີ່ນ້ອງເອີຍ. ມືດຟ້າມືດຝົນມາຢູ່ນີ້ ພີ່ນ້ອງເອີຍ. ຈັກຊິຕົກຮຳຕອນໃດນີ້. ມີມໍໄຊຮ້າງຄັນໜຶ່ງຂອງພໍ່ ຄືຊິແມ່ນຂອງພໍ່ເພິ່ນແຕ່ກີ້ພຸ້ນແຫຼະ ພີ່ນ້ອງເອີຍ. ບໍ່ຮູ້ວ່າຍັງໃຊ້ໄດ້ຫຼືບໍ່ເນາະ. ແຕ່ກະໄດ້ຍິນທາງຊາວບ້ານເພິ່ນເວົ້າມາຫຼາຍປາກ ກະຖືວ່າ ໂອ້ ທຸກຍາກຫຼາຍເນາະ. ດຽວຊິລອງຖາມທາງເອື້ອຍເພິ່ນເບິ່ງ ພີ່ນ້ອງ. ເນາະ ເຮືອນຊານເພິ່ນເນາະ. ມີແຜງໂຊລາເຊວນ້ອຍໆອັນໜຶ່ງ ພີ່ນ້ອງເອີຍ. ກະສີກໍຂາດແລ້ວພີ່ນ້ອງເອີຍ. ບໍ່ຮູ້ວ່າຢູ່ກັນຈັກຄົນພີ່ນ້ອງ ຢູ່ເຮືອນນີ້ເນາະ. ດຽວຈັ່ງຊິຖາມທາງນ້ອງເພິ່ນເບິ່ງ. ໄປພີ່ນ້ອງ ໄປພີ່ນ້ອງ. ໂອ້ ທາງນ້ອງເພິ່ນເນາະ. ສະບາຍດີເດີຫຼ້າເດີ. ໂດຍ ອັນນີ້ບໍ່ແມ່ເຈົ້ານະ? ແມ່ເນາະ ເປັນແມ່ເນາະ. ແມ່ກັບລູກກໍສ່ຳກັນແລ້ວນີ້. ເຈົ້າ 13 ບໍ່ເຈົ້າ? ໄອ້ທາງບ່າວບຸນຖາມ 13 ເນາະ. ທາງແມ່ຈັກປີຊະ? 6 ປີ. 60. 60. ຮອດບໍ່ 60? ໜີບໄມດູລະ ໜີບໄມນ້ອງນະ. 60 ເນາະ ຮອດບໍ່ 60? ຄືວ່າແລ້ວເພິ່ນຄົນນ້ອຍເນາະ ຄົນນ້ອຍແຫຼະ ກະປະມານ 60 ເພິ່ນວ່າພີ່ນ້ອງ. ແຕ່ນ້ອງນີ້ 13 ເນາະ. ຢູ່ກັນຈັກຄົນ? ເຈັດ. ເຈັດຄົນ. ໂດຍ. ໃສຊະ ເພິ່ນໄປໃສເບິດລະ? ເຂົາໄປຫຼິ້ນ. ໄປຫຼິ້ນ. ທາງພໍ່ນີ້ເສຍແລ້ວເນາະ? ໂດຍ. ຢູ່ກັບແມ່. ຢູ່ກັບແມ່. ເປັນແນວໃດຫຼ້າ ຢູ່ນີ້ລຳບາກບໍ່? ລຳບາກ. ລຳບາກ. ເຫັນທາງໄອ້ລຸງເຮີມເພິ່ນມາກໍວ່າ ຄືວ່າໂສ້ງເສື້ອຊິໃສ່ກໍບໍ່ມີບໍ່ລະ? ບໍ່ມີ. ບໍ່ມີ. ໂດຍ. ເວົ້າດັງໆເບິ່ງດູຫາ. ນີ້ທາງເອື້ອຍເພິ່ນນີ້ແຫຼະພີ່ນ້ອງ. ມາພີ້ເຈົ້າເອື້ອຍ ມາພີ້ເຈົ້າຫາ ມາຖາມແດ່. ຮະ ມາພີ້. ໃຫ້ທາງເອື້ອຍເພິ່ນຢືນຢັນວ່າທາງຄອບຄົວນີ້ເພິ່ນກິນຢູ່ຈັ່ງໃດເນາະ ພີ່ນ້ອງເອີຍ. ສະບາຍດີ. ສະບາຍດີ. ໂດຍ ຂໍໜີບໄມໜ່ອຍເດີ. ໂອ້ ໄມ່ເຈາະນະ. ໃສ່ມັນ ບໍ່ໄດ້ ໃສ່ລູກນີ້ໄດ້. ມັນບໍ່ແຕກດອກ ມັນບໍ່ລະເບີດໃສ່ເຈົ້າດອກ. ມັນບໍ່ລະເບີດດອກ. ໜີບໄມກ່ອນພີ່ນ້ອງເອີຍ. ເປັນຈັ່ງໃດເອື້ອຍ ທາງຄອບຄົວຂອງເພິ່ນນີ້ ເພິ່ນທຸກອີ່ຫຼີບໍ່? ແມ່ນ ທຸກອີ່ຫຼີ. ທຸກອີ່ຫຼີເນາະ. ແມ່ນ. ເຂົ້າກິນກໍຍັງບໍ່ມີ. ເຂົ້າກິນກໍຍັງບໍ່ມີ. ໂດຍ. ໂດຍ ໂດຍ. ຄັນມີບາງມື້ກິນ ບາງມື້ບໍ່ໄດ້ກິນ. ບາງມື້ກໍກິນ ບາງມື້ກໍບໍ່ໄດ້ກິນ. ແມ່ນ. ທາງຄອບຄົວເພິ່ນນີ້ມີຈັກຄົນ? ເຈັດຄົນ. ເຈັດຄົນ. ແມ່ນ. ເພິ່ນເຮັດໄຮ່ເຮັດນາຢູ່ບໍ່? ຍັງແຕ່ແຜ່ນດຽວ ໝົດຂາຍ ຜົວລາວເປັນເຈັບໄຂ້ນະ. ຜົວເຈັບໄຂ້ນະ. ແມ່ນ. ຂາຍເບິດແລ້ວດິນນະ. ໝົດແລ້ວ. ແຕ່ດິນທີ່ເພິ່ນຢູ່ຕອນນີ້ໄດ້ຊະ? ອັນນີ້ຍັງ ລາວບໍ່ໄດ້ຂາຍ. ອັນນີ້ເປັນດິນຂອງລາວເອງບໍ່? ແມ່ນ. ອໍ ເປັນດິນຂອງລາວເອງ ແຕ່ວ່າດິນທີ່ວ່າເຄີຍເຮັດໄຮ່ເຮັດສວນນະ ຂາຍເບິດແລ້ວ. ແມ່ນ ໝົດແລ້ວ. ຂາຍເບິດແລ້ວເນາະ ພີ່ນ້ອງເອີຍ. ພີ້ເຈົ້າ ເຈົ້າຫຍັບມາຢູ່ພີ້ເຈົ້ານະ. ຫຍັບມາຢູ່ພີ້. ຄອບຄົວເພິ່ນມີຈັກຄົນນີ້ນະ? ເຈັດ. ເຈັດຄົນ. ລູກຊາຍສາມ. ລູກຊາຍສາມ. ແມ່ນ ລູກຍິງສາມ. ລູກຍິງສາມ. ເຈັດທັງແມ່. ເຈັດທັງແມ່ເນາະ. ແມ່ນ. ແຕ່ວ່າທາງພໍ່ເພິ່ນນີ້ເສຍແລ້ວເນາະ. ເສຍແລ້ວ. ເສຍແລ້ວພີ່ນ້ອງເອີຍ. ເພິ່ນເສຍແຕ່ດົນແລ້ວບໍ່? ບໍ່ 2 ເດືອນນັ້ນແຫຼະ. 2 ເດືອນ. ຖືວ່າເປັນຄຳຢືນຢັນຈາກປາກຂອງເອື້ອຍເພິ່ນທີ່ຢູ່ໃນໝູ່ບ້ານນີ້ເນາະ ຖືວ່າຈົນທີ່ສຸດໃນໝູ່ບ້ານເນາະ ເອື້ອຍເນາະ. ແມ່ນ. ຈົນທີ່ສຸດໃນໝູ່ບ້ານ ພີ່ນ້ອງ. ທຸກອັນນີ້ເອີຍ ຂະໜາດເລີຍ. ໄຟຟ້າອີ່ຫຍັງກໍຍັງບໍ່ໄດ້ເຂົ້າເນາະ ທາງເຮືອນເພິ່ນເນາະ ຍັງບໍ່ມີ. ເງິນກໍຊື້ເຂົ້າກໍຍັງບໍ່ມີ. ເງິນຊິຊື້ເຂົ້າກໍຍັງບໍ່ມີເນາະ. ແມ່ນ. ຂາດເຂີນຫຼາຍຢ່າງພີ່ນ້ອງເອີຍ. ຝົນຕົກລົງມານີ້ກໍຮົ່ວເບິດໄດ໋ນີ້ເນາະ ປຽກເບິດໄດ໋ນີ້ເນາະ. ປຽກໝົດ. ໜາວບໍ່ລະ? ໜາວ. ໜາວ. ໄປສອນມາເນາະ. ສອນຮອດ. ບໍ່ມີເສື້ອແຂນຍາວໃສ່ບໍ່? ບໍ່ມີ. ບໍ່ມີ. ມີແຕ່ເສື້ອແຂນສັ້ນ ຊົງ ໂດຍ ຂາສັ້ນເນາະ. ໂດຍ ແມ່ນວ່າ ເຈົ້າກໍໄປຮຽນຢູ່ບໍ່? ຮຽນຢູ່. ຮຽນຢູ່ເນາະ. ຄິດວ່າບໍ່ໄດ້ຮຽນ. ແລ້ວໄປຫາຢູ່ຫາກິນແນວໃດຊະ ເລື່ອງເຂົ້າເລື່ອງນ້ຳແຕ່ລະມື້ລະເວັນນີ້ນະ? ມີແຕ່ຖ້ວຍໜຶ່ງກໍປັນກັນກິນແຫຼະ. ປັນກັນກິນ. ອໍ ຊິບໍ່ຕີກັນຕາຍພຸ້ນບໍ່ນີ້ເນາະ? ເອີ ແມ່ນແຫຼະ. ມີຖ້ວຍໜຶ່ງ ສາມສີ່ມື້ກໍຈັ່ງເຍົາ ເຂົາອົດແລ້ວລະ ອົດເອົາ ຕັດກ້ວຍນີ້ຕົ້ມ ຕັດກ້ວຍຕົ້ມກິນ. ກ້ວຍດິບນັ້ນແຫຼະ. ເນາະ ພີ່ນ້ອງນະ ຕັດກ້ວຍດິບມາຕົ້ມ. ແມ່ນ. ລຳບາກເລີຍເນາະ ແຮງກະຕິດຢູ່ ຮອດຝົນຕົກນີ້ ໄປຫາປີກ້ວຍກໍໄປບໍ່ໄດ້. ໄປຫາປີກ້ວຍ ເອົາໄປຫາປີກ້ວຍເພິ່ນນີ້ ເປັນກ້ວຍຂອງເພິ່ນເອງບໍ່ ຫຼືວ່າໄປເອົາຂອງໝູ່? ເອີ ເອົາ ເພິ່ນໃຫ້ຢູ່ເນາະ ຂໍນຳເພິ່ນນະເນາະ. ແມ່ນ ສ່ວນຫວຽດກະລາວບໍ່ໄດ້ໃຫ້ດອກ ເອົາ ເອົາປີກ້ວຍມາຕົ້ມກິນ ມາຂາຍໃຫ້ຫວຽດ ມາຂາຍໃຫ້ຫວຽດ ຊື້ເຂົ້າເປັນໂລ ຊື້ເຂົ້າ ຊື້ເຂົ້າໂລນັ້ນແຫຼະ ຫາໜໍ່ມົງໜໍ່ໄມ້ຫັ້ນແຫຼະເນາະ. ໄປຫາຢູ່ບໍ່? ໄປຫາ ຫາຂາຍມື້ລະ ໄດ້ມື້ລະຈັກ 10 ເຈົ້າໄດ້ມື້ລະເທົ່າໃດ ເຈົ້າໄປຂາຍ? 20 ພັນ ມີ 20 ພັນ ບາງມີໜໍ່ໄມ້ກໍ 20 30 ເທົ່ານັ້ນແຫຼະ. ແຕ່ວ່າຊ່ວງນີ້ກໍຝົນເລີ່ມຕົກ ແລ້ວກໍໜ້າຊິຫາງ່າຍແດ່ເນາະ. ແຕ່ວ່າຊ່ວງໜ້າແລ້ງນີ້ກໍ ໂອ້ ຢາກຍາກຢູ່ເດ້ ພີ່ນ້ອງເອີຍ. ຄັນຊ່ວງຍາມຝົນນີ້ກໍຫາງ່າຍຢູ່ ຍາມຫາງ່າຍບັດມີຄົນຂາຍຫຼາຍອີກບັດນີ້ ກໍຂາຍຍາກຄືເກົ່າ. ເອີ ຍາກຄືເກົ່າ ຫາງ່າຍແຕ່ຂາຍຍາກເນາະ. ໂອ້ ຝົນຊິຕົກແລ້ວພີ່ນ້ອງເອີຍ ປິດໂໝດໄອ້ເຄື່ອງບິນກ່ອນ ບິນໄປກ່ອນເນາະ. ຄັນຍາມນີ້ບັດຫາໜໍ່ໄມ້ງ່າຍ ບັດ ເອີຍ ຫາໜໍ່ໄມ້ຍາກ ຂາຍງ່າຍເນາະ. ໂດຍ ຍາກແຫຼະ ບໍ່ມີ. ມື້ນີ້ນະມີຢູ່ບໍ່ເຂົ້າມື້ນີ້ນະ? ນັ່ງເບິ່ງຈ້າ ມີແຕ່ຍັງຖ້ວຍດຽວລະ ຍັງຖ້ວຍດຽວ. ແມ່ນ. ອໍ ຊິເຮັດແນວໃດ ຊິໜຶ້ງ ຫຼືຊິຕົ້ມ ຫຼືຊິຫຸງ ບັດນີ້ຈັ່ງຊິພໍກິນ? ຫຸງເອົາ ຫຸງເອົາ. ແມ່ນ. ຄັນເຮົາແບບວ່າເຮົາຕົ້ມເຮົາຫຸງນະ ມັນຊິໄດ້ຫຼາຍເນາະ. ເອີ ບໍ່ໄດ້ສຸກແຫຼະ ໜ້ອຍໆລະ. ຄັນແບບວ່າເຮົາໜຶ້ງນີ້ ຖ້ວຍດຽວນີ້ ເອົາໄປເອົາມາໜຶ້ງຊ່ຳບໍ່ສຸກຊ່ຳເນາະ. ເອີ ມີແຕ່ຫຸງເອົາແຫຼະ. ກະຍາມບໍ່ມີກໍຂໍໃນບ້ານນີ້ໄດ້ກິນເນາະ. ເອີ ບາງຄົນກໍມີໃຫ້ ໂດຍ ບາງຄົນບໍ່ມີ ໃຜຈະໃຫ້ ໂດຍ ຫຍັງ? ຜູ້ໃດມີ ຜູ້ໃດພໍມີກໍຫຍິບຍື່ນນີ້ແຫຼະເນາະ. ລຳບາກແທ້ໆ ພີ່ນ້ອງເອີຍ ຄັນບໍ່ໄດ້ກິນເຂົ້ານີ້ ເມື່ອຍຂະໜາດໃດ ຂາດຫຍັງຂາດໄດ້ ແຕ່ຂາດເຂົ້ານີ້ ປາໂທ້ ຖືວ່າບໍ່ມີເຫື່ອແຮງຊິໄປທາງໃດເລີຍແຫຼະ. ຂາດເຂົ້ານີ້ ທັງພໍ່ເພິ່ນນີ້ເສຍໄປແຕ່ດົນແລ້ວເນາະ. ເອີ ດົນແລ້ວ 2 ເດືອນແລ້ວແຫຼະ. 2 ເດືອນ ແລ້ວ ເດືອນຫຍັງລະ ລາວເສຍ ເດືອນ 4 ບໍ່ ເດືອນ 4 ໂດຍ ເດືອນ 3 ແລ້ວຄ່ະ. ເດືອນ 3 ເຈົ້າ ລາວເສຍເດືອນ 3. ໂດຍ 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 ເອົາຊະ ເປັນຄຳຢືນຢັນຈາກປາກຂອງເອື້ອຍເພິ່ນເນາະ. ແມ່ນ ຂອບໃຈຫຼາຍໆເດີເອື້ອຍເດີ. ດຽວຊິຂຶ້ນໄປເບິ່ງທາງເຮືອນຂອງນ້ອງເພິ່ນກ່ອນ. ແມ່ນ ໂດຍ ມາຂໍໄມແດ່. ໂດຍ ໄປ ຂຶ້ນ ພາຂຶ້ນເບິ່ງເຮືອນແດ່. ຂອບໃຈເດີເອື້ອຍເດີ. ຂອບໃຈ ໂດຍ ໄປ ຂຶ້ນເບິ່ງທາງເຮືອນເພິ່ນກ່ອນພີ່ນ້ອງເອີຍ ວ່າມີຫຍັງແດ່ເນາະ. ອຶບ ອໍ ໂທ້ ກົກໝາກຫຸ່ງກໍປູກຢູ່ເທິງເຮືອນເລີຍເນາະ. ກົກໝາກຂາມກໍຢູ່ໃນເຮືອນເລີຍ. ອໍ ພີ້ ກົກໝາກພິກກະ ໂອ້ ສະບາຍ ບໍ່ຕ້ອງລົງ ບໍ່ຕ້ອງລົງຂ້າງລ່າງເລີຍ. ເອີ ໂທ້ ອໍ ເນາະ ນອນແນວນີ້ເລີຍບໍ່ນີ້? ແບບບໍ່ໄດ້ກາງມຸ້ງກາງຫຍັງເລີຍບໍ່? ບໍ່ມີມຸ້ງເນາະ. ເຈົ້າຈັບໄມໄວ້ດູລະ ໜີບໄມໄວ້. ມາແຕ່ສອນບໍ່ກີ້ນີ້ນະ? ໂດຍ. ໄດ້ຫຼາຍບໍ່? ເບິ່ງ ຫອຍ ຫອຍພີ່ນ້ອງ. ເອີ ເຈົ້າຟັງພາສາລາວຮູ້ເລື່ອງຢູ່ບໍ່? ບໍ່ຮູ້. ເອີ ຕະລັງ ເອີ ຕະລັງ ຕະລັງ ຕະລັງນີ້ຄືບໍ່ຮູ້ເນາະ. ເອີ ໂດຍ ໂດຍ ພາສາລາວເທິງແປວ່າຕະລັງ. ເຈັດຄົນນອນຢູ່ນີ້ເບິດເລີຍບໍ່? ເອີ ໂທ້ ໂອ້ ພີ່ນ້ອງເອີຍ ຂຶ້ນມາເບິ່ງສະພາບທາງເທິງເນາະ ຂາດເສົາຫຼັກໄປແລ້ວເນາະ ຂາດເສົາຫຼັກຄືພໍ່ ພີ່ນ້ອງເອີຍ ພໍ່ເພິ່ນກໍເສຍໄປແລ້ວເນາະ ເຫຼືອແຕ່ແມ່ ບັດນີ້ຢູ່ກັບແມ່ ຫາ ໂອ້ໂທ້ ໝອນ ຜ້າໝອນ ອີ່ຫຍັງກໍບໍ່ມີເນາະ ໝອນມີຈັກໜ່ວຍ ໝອນ ທາງນ້ອງເພິ່ນກໍເວົ້າບໍ່ຄ່ອຍເກັ່ງປານໃດ ພີ່ນ້ອງເອີຍ ແມ່ເຖົ້ານີ້ກໍຍັງບໍ່ຮູ້ເລີຍລູກເອີຍ ໂດຍ ປ້າ ໄຟກໍຈຸຢູ່ເທິງເລີຍບໍ່ນີ້ນະ? ເຈົ້າບໍ່ຢ້ານມັນໄໝ້ເຮືອນບໍ່? ບໍ່ຢ້ານ ຢ້ານ ບໍ່ມີບ່ອນ ບໍ່ຢ້ານລາວວ່າ ລົມມານີ້ ໂອ້ຍ ຮຽບຮ້ອຍເລີຍນີ້ ເຮືອນນ້ອຍ ເຮືອນນ້ອຍໆນີ້ເນາະ ມັນຜຸມັນພັງໝົດແລ້ວ ຈຸໄຟ ແຕ່ວ່າສ່ວນຫຼາຍທາງນີ້ນີ້ເພິ່ນຊິນິຍົມຈຸໄຟຢູ່ໃນເທິງເຮືອນເນາະ ເພິ່ນບໍ່ໄດ້ເຮັດຢູ່ຂ້າງລ່າງ ບໍ່ໄດ້ຈຸຢູ່ຂ້າງລ່າງ ຂີ້ຄ້ານລຸກລົງໄປຍາມມື້ເຊົ້າບໍ່? ຕື່ນຂຶ້ນມາຈຸໄຟໜຶ້ງເລີຍເນາະ ໂດຍ ໂດຍ ເນາະ ບໍ່ໄດ້ມີອີ່ຫຍັງເລີຍເດ້ພີ່ນ້ອງເອີຍ ທັງຢູ່ໃນເຮືອນເພິ່ນກໍເນາະ ຖືວ່າທຸກໃນທີ່ສຸດໃນໝູ່ບ້ານເລີຍເນາະ ໂດຍ ໂດຍ ອີ່ຫຍັງໃສ່ຢູ່ໃນກະສອບນີ້? ຮະ? ເສື້ອ ເສື້ອ ໂດຍ ອັນເມືອບ່າວ ອາເຢີ ອາເຍົາ ເສື້ອຂາດບໍ່? ເສື້ອຂາດພີ່ນ້ອງເອີຍ ໂອ້ ໂດຍ ເສື້ອຜ້າທີ່ເພິ່ນເອົາໃຫ້ແຫຼະ ເອົາມາບາງສິ່ງບາງຢ່າງມັນກໍໃສ່ບໍ່ໄດ້ເນາະ ໃສ່ບໍ່ໄດ້ກະເກັບໄວ້ພີ່ນ້ອງເອີຍ ມາມື້ນັ້ນຄືເຫັນນັ່ງຢູ່ ທາງລຸງເຮີມເພິ່ນຖ່າຍ ຄືເຫັນນັ່ງຢູ່ສາມສີ່ຄົນພຸ້ນບໍ? ເພິ່ນໄປຫຼິ້ນແລ້ວ ເພິ່ນໄປຫຼິ້ນແລ້ວ ເຈົ້າເຄີຍເຫັນທາງດາບ່າວຢູ່ບໍ່? ເຄີຍເຫັນຢູ່ບໍ່? ເຄີຍ ແຕ່ວ່າຢ້ານແຫຼະ ຢ້ານຢູ່ບໍ່ທີ່ຊຸມດາບ່າວເຂົ້າມານີ້? ຢ້ານ ຢ້ານບໍ່? ໂດຍ ເຈົ້າບໍ່ຢ້ານກໍຢ່າເດີ ຄັນເຫັນໄອ້ດາບ່າວເຂົ້າມານະ ບໍ່ຢ້ານກໍຢ່າ ດາບ່າວມາຖ່າຍຄລິບຊ່ອຍເຫຼືອເດີ ໂດຍ ບາງເທື່ອມີທາງຜູ້ຫຼັກຜູ້ໃຫຍ່ເພິ່ນຢາກຊົດຢາກຊ່ອຍ ຢາກຊ່ອຍເຫຼືອເບື້ອງຕົ້ນເປັນເຂົ້າເປັນນ້ຳເນາະ ເພິ່ນກໍໃຫ້ທາງຊຸມລາວບ່າວນີ້ຊື້ມາໃຫ້ເດີ ເຈົ້າຕ້ອງເວົ້າເກັ່ງໆ ເວົ້າດັງໆເດີ ໃຫ້ທາງຜູ້ໃຫຍ່ເພິ່ນໄດ້ຍິນເດີ ເວົ້າດັງໆໂລດເດີ ບໍ່ຕ້ອງຢ້ານເດີ ບໍ່ຢ້ານກໍຢ່າ ເວົ້າດັງໆໂລດ ໃຫ້ທາງຜູ້ໃຫຍ່ເພິ່ນໄດ້ຍິນເດີ ຈະເວົ້າຄ່ອຍເພິ່ນບໍ່ໄດ້ຍິນເດ້ ວ່າເຈົ້າບໍ່ມີຫຍັງ ເຈົ້າບໍ່ມີຫຍັງແດ່ຢູ່ໃນເຮືອນນີ້? ບໍ່ມີເຂົ້າ ບໍ່ມີເຂົ້າ ໂດຍ ເຈົ້າຢາກໄດ້ຫຍັງທີ່ສຸດ? ຢາກໄດ້ຂອງກິນ ຢາກໄດ້ຂອງກິນ ຢາກໄດ້ເຂົ້າເນາະ ໂດຍ ໃຊ້ເຂົ້າທີ່ວ່າຊິໜຶ້ງກິນນະ ໃຊ້ເບິ່ງຫາ ອັນນີ້ບໍ່? ໄປເອົາມາແຕ່ໃສນີ້ນະ? ມີເພິ່ນນີ້ເອົາ ເພິ່ນເອົາໃຫ້ບໍ່ນີ້ກະ? ໃຊ່ ຂໍເພິ່ນ ນາງດົງນ້ອຍເອົາໃຊ້ ຂໍເນາະ ເຈົ້າໄປຂໍເພິ່ນບໍ່? ຂໍ ເຈົ້າຕ້ອງເອົາຫຍັງໄປຂໍເພິ່ນນີ້ນະ? ເຈົ້າຫາໜໍ່ໄມ້ໄປຂໍບໍ່? ໄປຂໍໄປແລກບໍ່? ພີ່ນ້ອງກໍຕ້ອງຫາໜໍ່ໄມ້ອີ່ຫຍັງໄປຂໍໄປແລກເນາະ ແລ້ວຊິມາໜຶ້ງມື້ນີ້ບໍ່ນີ້ນະ? ຫຼືວ່າເອົາໄວ້ກິນມື້ອື່ນນີ້ນະ? ເອົາໄວ້ກິນມື້ອື່ນ ໄວ້ກິນມື້ອື່ນ ໂດຍ ແລ້ວຊິກິນຕອນແລງນີ້ເດ້ຊະ? ອົດ ອົດ ໂດຍ ໂອ້ຍເນາະ ພີ່ນ້ອງ ຕອນແລງນີ້ອົດ ບໍ່ວ່າເຂົ້າຊິກິນມາແລງນີ້ບໍ່ມີບໍ່? ບໍ່ມີ ບໍ່ມີ ໂອ້ຍເນາະ ພີ່ນ້ອງ ໃຊ້ສະຕິບເຂົ້າທີ່ວ່າໃສ່ເຂົ້າ ຮະ? ເຂົ້າ ກະຕິບມັນນະແມ່ ກະຕິບຊິໃສ່ເຂົ້ານະ ຢູ່ໃສລະ? ພຸ້ນລະ ໃສເອົາມາເບິ່ງດູຫະ ນີ້ນະ ໃສເອົາມາເບິ່ງດູ ເອີຍເນາະ ພີ່ນ້ອງເອີຍ ບໍ່ແມ່ນ ບໍ່ແມ່ນ ກະຕິບຊິໃສ່ເຂົ້ານະແມ. ນີ້ ບໍ່ແມ່ນ. ອັນທີ່ເພິ່ນໃສ່ ເຈົ້າໜຶ້ງເຂົ້າແລ້ວເຈົ້າເອົາໃສ່ນະແມ. ນີ້ ເຈົ້າບໍ່ໄດ້ມີກະຕິບເຂົ້າບໍ່? ບໍ່ມີ. ເອົາໜຶ້ງແລ້ວກໍເອົາຫໍ່ໄວ້ນີ້. ໂດຍ. ໂອ້ ພີ່ນ້ອງເອີຍ ກະຕິບເຂົ້າບໍ່ມີເນາະ. ອັນນີ້ຜັກບໍ່ອັນນີ້ນະ? ຜັກພີ່ນ້ອງເອີຍ. ໂອ້ ສະແດງວ່າໜຶ້ງໃສ່ຫວດແລ້ວ ແລ້ວກໍເອົາມາຊາຍ ແລ້ວກໍເອົາມາປະໄວ້ນີ້. ໂດຍ. ເຈົ້າບໍ່ໄດ້ມີບໍ່ ກະຕິບເປັນແນວນີ້ແຫຼະ ໃສ່ ເອົາໃສ່ເຂົ້າ? ບໍ່ມີ. ບໍ່ມີເລີຍ. ໂດຍ. ກະຕິບເຂົ້າຊິໃສ່ກໍຍັງບໍ່ມີ ພີ່ນ້ອງເອີຍ ຕ້ອງຫໍ່ໃສ່ກະສອບນີ້ເນາະ. ຫໍ່ໃສ່ກະສອບນີ້ໄວ້ ພີ່ນ້ອງ. ອັນນີ້ໝໍ້ເຮັດຢູ່ເຮັດແກງອັນນີ້ເນາະ. ນີ້ແຫຼະພີ່ນ້ອງເອີຍ. ໂດຍ ໂດຍ. ມື້ແລງນີ້ອົດເນາະ. ອົດ. ເຈົ້າບໍ່ຫິວບໍ່ຊະລະ? ຫິວ. ເຈົ້າບໍ່ຄິດຢາກບໍ່ຊະຍາມມື້ແລງ? ເນາະ ພີ່ນ້ອງ ເພື່ອຊິອົດເຂົ້ານີ້ ນອນບໍ່ຫຼັບແທ້ໃດ ອົດເຂົ້ານີ້ ພີ່ນ້ອງເອີຍ. ນອນເຈັດຄົນ ແລ້ວມີຜ້າຫົ່ມຈັກຜືນນັ້ນລະ? ມີຜ້າຫົ່ມຈັກຜືນ? ສີ່. ມີສີ່. ໂດຍ. ຕຸ້ມນຳກັນ. ໂດຍ. ໝອນກະໝູນນຳກັນ. ໂດຍ. ພີ່ນ້ອງເອີຍ ສາດໝອນ ຂາດເຂີນຫຼາຍຢ່າງເນາະ. ແຕ່ກີ້ນະ ມີຢູ່ໄຮ່ນາເຈົ້າແຕ່ກີ້ເນາະ ຕອນພໍ່ເຈົ້າຍັງຢູ່ນະ. ຕອນພໍ່ເຈົ້າຍັງຢູ່ກະ ເຂົ້ານ້ຳກະອຶດຄືກັນບໍ່? ອຶດຄືກັນ. ໂດຍ. ແຕ່ວ່າກະຍັງໄຄເນາະ ຍັງມີພໍ່ຢູ່ເນາະ. ໂດຍ. ແຕ່ວ່າຕອນນີ້ພໍ່ກະເສຍໄປແລ້ວ ກະເລີຍລຳບາກແດ່ເນາະ. ໂດຍ. ທັງພໍ່ເຈົ້ານີ້ເພິ່ນເຈັບເພິ່ນໂຊບໍ່ ຫຼືວ່າເພິ່ນແນວໃດ? ເພິ່ນໂຊບໍ່? ເພິ່ນເຈັບຂາ. ເຈັບປາກ. ເຈັບຂາ. ເຈັບຂາ. ໂດຍ. ເຈັບຂາ. ໂດຍ ໂດຍ ໂດຍ. ເອົາຊະ ລຳບາກແລ້ວພີ່ນ້ອງເອີຍ. ເຂົ້າທ່ານໄປຊື້ເພິ່ນນີ້ ເພິ່ນຂາຍກິໂລເທົ່າໃດລະ? 15. ກິໂລ 15. ໂດຍ. ໂອ້ ຂາຍກິໂລ 15,000 ເນາະ. ຂາຍກິໂລລະ 15 ນ້ອງເພິ່ນວ່າ ພີ່ນ້ອງ. ເອົາຊະເນາະ ທາງລາວບ່າວກໍບໍ່ໄດ້ຊື້ຫຍັງເຂົ້າມາພີ່ນ້ອງເອີຍ. ບໍ່ໄດ້ມີຫຍັງມາຝາກມາຕ້ອນທາງນ້ອງເພິ່ນພີ່ນ້ອງເອີຍ. ມີແຕ່ວ່າທາງລາວບ່າວຊິເອົາເງິນໃຫ້ໄວ້ໄປຊື້ ກະບໍ່ໄດ້ຫຼວງໄດ້ຫຼາຍດອກພີ່ນ້ອງ ກະເປັນເງິນຂອງບ່າວໄລເອງນີ້ແຫຼະເນາະ 50,000 ກີບ ພໍໄດ້ໃຫ້ເພິ່ນໄປຊື້ໄອ້ເຂົ້າມາມ່າເນາະ. 50,000 ນີ້ກະໄດ້ຈັກໂລ ຄັນ 50,000 ນີ້ລະ? ກິໂລລະ 30 ເນາະ ເອີຍ ກິໂລລະ 15 ໄດ້ຢູ່ 2 ໂລ 3 ໂລ ໄດ້ຢູ່ 3 ໂລເນາະ ໄດ້ຢູ່ 3 ໂລ ກະເອົາໂຕນີ້ໄປມາ ເອົາໂຕນີ້ມາມື້ນີ້ ມື້ອື່ນກະໄປຊື້ມາມ່າໃໝ່ເດີ. ກະມື້ກີ້ນີ້ເພິ່ນໃຫ້ໄປຈັກສິບຊະ ມື້ກີ້ນີ້ ເພິ່ນເອົາໃຫ້ຢູ່ບໍ່? 50. ເພິ່ນໃຫ້ 50 ຫັ້ນເດ້ ກະໄດ້ຫຼາຍໂລເຕີບແລ້ວເດ້ເນາະ. ກະໄດ້ຫຼາຍໂລເຕີບແລ້ວພີ່ນ້ອງເອີຍ ຖືວ່າຊ່ອຍເຫຼືອເປັນເບື້ອງຕົ້ນເນາະ. ເປັນເງິນ ນີ້ກໍທາງລາວບ່າວເອົາໃຫ້ເດີ. ໂດຍ ເອົາໄວ້ຊື້ເນາະ ຊື້ ຫຼືວ່າຊິຊື້ເກືອປາແດກແປ້ງນົວຫັ້ນແຫຼະເນາະ. ໂດຍ ພໍໄດ້ສູ່ນ້ອງສູ່ນຸ່ງສູ່ແມ່ກິນເນາະ. ເງິນນີ້ເຈົ້າເອົາໃຫ້ແມ່ເຈົ້າຖື ຫຼືວ່າເຈົ້າຖືເອງ? ເອົາໃຫ້ແມ່. ເອົາໃຫ້ແມ່. ໂດຍ ແມ່ເຈົ້າຮູ້ຢູ່ບໍ່ວ່າ ເຈົ້າຮູ້ຢູ່ບໍ່ວ່າເງິນໃບຫຍັງໃບຫຍັງນີ້? ຮູ້ຢູ່ບໍ່? ບໍ່ຮູ້ເງິນຊ້ຳ. ເອົ້າ ບັດໄປຊື້ເພິ່ນຊິບໍ່ຕົວະບໍ່ຊະ? ເຈົ້າບໍ່ຢ້ານເພິ່ນຕົວະບໍ່ວ່າເງິນເທົ່າໃດເທົ່າໃດ? ຊິຮູ້ຢູ່ບໍ່ຊະ? ເຈົ້າຮູ້ຢູ່ບໍ່? ໃຄຢູ່ ຄັນເຈົ້າຮູ້ເນາະ. ແຕ່ແມ່ເຈົ້າກັບເພິ່ນກໍຮູ້ຢູ່ເນາະ. ເອົາ ໂອເຄຊະເນາະ. ທາງລາວບ່າວກໍຊິ ພຸ້ນແຫຼະ ລາວບ່າວຊິກັບບ້ານກ່ອນບັດນີ້ເດີ. ພຸ້ນແຫຼະ ປະມານວັນທີ 2 ທີ 3 ພຸ້ນແຫຼະ ຖ້າມື້ໜ້າມື້ໃນມີໂອກາດ ລາວບ່າວຊິເຂົ້າມາຢ້ຽມມາຢາມໃໝ່ເດີ. ໂດຍ ສູ້ໆເດີຫຼ້າເດີ. ຍັງຮຽນຢູ່ເນາະ. ໂດຍ ຮຽນເກັ່ງໆເດີ ໃຫຍ່ມາຊິໄດ້ຫາເງິນຫາຄຳມາເຮັດເຮືອນງາມໆຢູ່. ເອົາ ໂອເຄຊະ ເອົາ ສະບາຍດີເດີຫຼ້າເດີ. ໂດຍ ສະບາຍດີ. ມາ ລາວບ່າວຂໍໄມແດ່. ພີ່ນ້ອງ ນີ້ກໍເປັນເຮືອນຊານຂອງເພິ່ນ ພີ່ນ້ອງ. ແດນຈ່າງປາງເນາະ. ຖາມນ້ອງເພິ່ນວ່າຢາກໄດ້ຫຍັງທີ່ສຸດ ຢາກໄດ້ເຂົ້າເພິ່ນວ່າເນາະ ພີ່ນ້ອງເອີຍ. ເຂົ້ານີ້ຖືວ່າປັດໄຈສຳຄັນທີ່ສຸດເນາະ. ຄັນບໍ່ມີເຂົ້ານີ້ຄືວ່າເຮັດຫຍັງກໍບໍ່ໄດ້ເດ້ ພີ່ນ້ອງເອີຍ. ເອົາ ກະຝາກພໍ່ແມ່ພີ່ນ້ອງ FC ພິຈາລະນາເບິ່ງນຳເນາະ ພີ່ນ້ອງ. ເຄສນີ້ຝາກທາງຜູ້ໃຫຍ່ໃຈດີ ທ່ານໃດທີ່ວ່າຢາກຊົດຢາກຊ່ອຍທາງນ້ອງເພິ່ນເນາະ ກໍສາມາດຕິດຕໍ່ຫາທາງທີມງານໄດ້ເນາະ ຫຼືວ່າທາງບ່າວໄດກໍໄດ້ເນາະ ຫຼືວ່າທາງທີມງານຄົນໃດກໍໄດ້ເນາະ ພີ່ນ້ອງເອີຍ. ກະຍິນດີທີ່ຊິເປັນສະພານບຸນໃຫ້ເດີເນາະ. ກະຈົນທີ່ສຸດ ທຸກຍາກ ເຂົ້າຂາດແດງ ແກງຂາດໝໍ້ ໜັກກວ່າໝູ່ໃນໝູ່ບ້ານເນາະ ພີ່ນ້ອງເອີຍ. ກໍຄືນີ້ແຫຼະ ບ່າວໄດຖາມກະຕິບເຂົ້າ ຊິໃສ່ເຂົ້າກະຍັງບໍ່ມີ ຖືວ່າລຳບາກແຮງເນາະ. ຖາມກະຕິບເຂົ້າໃສ່ເຂົ້າກະບໍ່ມີ ພີ່ນ້ອງເອີຍ. ໜຶ້ງສຸກແລ້ວກໍເອົາມາຫໍ່ໃສ່ກະສອບໄວ້ເນາະ ສຸກແລ້ວກໍເອົາມາຫໍ່ໃສ່ກະສອບໄວ້. ຄືວ່າແຫຼະ ພີ່ນ້ອງເອີຍ ໜຶ້ງແລ້ວກໍກິນເລີຍ ເພາະວ່າມັນຕ້ອງຊື້ມາເທື່ອລະໂລ 2 ໂລແນວນີ້ ພີ່ນ້ອງເອີຍ. ບາງເທື່ອກໍຈົນບໍ່ພໍກັນກິນ ມັນບໍ່ພໍຊິໄດ້ຮອດໃສ່ຕິບເນາະ. ໜຶ້ງສຸກກໍກິນເລີຍ ພີ່ນ້ອງເອີຍ. ຊະເບິ່ງສະພາບແລ້ວນີ້ກະເນາະ ຖືວ່າໜັກໜ່ວງຢູ່ ພີ່ນ້ອງເອີຍ. ເອົາ ໂອເຄຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ກະ ທາງບ່າວໄລກະຊິໄດ້ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເດີ ພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລພາລຸຍເນາະ ພີ່ນ້ອງ. ສຳລັບຄລິບນີ້ກະລ່ຳລາແລ້ວ ພີ່ນ້ອງ ສະບາຍດີເດີເນາະ ໄປ.